ຫຼັງຈາກທີ່ພະທຳມະໄຊໂຍບວດໄດ້ 1 ພັນສາ, ມື້ໜຶ່ງໄດ້ນັ່ງລົດຜ່ານສະໜາມມ້ານາງເລີ້ງ, ຈຶ່ງຄິດວ່າ ນີ້ມີຄົນມາຫຼິ້ນການພະນັນເປັນໝື່ນໆຄົນ, ຕໍ່ໄປເຮົາຈະເຮັດໃຫ້ເຂົາຫັນເຂົ້າມາວັດ, ຖືສິນ, ປະຕິບັດທຳ ໃຫ້ໄດ້ຫຼາຍກວ່າໝື່ນຄົນ. ບໍ່ດົນຫຼັງຈາກນັ້ນ ຈຶ່ງໄດ້ມາເລີ່ມກໍ່ສ້າງວັດພະທຳມະກາຍຈາກຜືນແຜ່ນດິນເປົ່າ, ໂດຍມີເງິນທຶນ 3,200 ບາດ, ຈົນກາຍມາເປັນວັດທີ່ສາມາດລວມຄົນດີມາຖືສິນປະຕິບັດທຳໄດ້ຢ່າງຫຼວງຫຼາຍທີ່ສຸດໃນໂລກ. ພະທຳມະໄຊໂຍມີຊື່ເດີມວ່າ ທ້າວໄຊຍະບູນ ສຸດທິຜົນ. ເດັກໜຸ່ມໄຊຍະບູນເປັນເດັກທີ່ໃຝ່ຮູ້ໃຝ່ຮຽນ, ມັກອ່ານປະຫວັດຂອງບຸກຄົນທີ່ປະສົບຜົນສຳເລັດລະດັບໂລກ ເພື່ອສ້າງແຮງບັນດານໃຈໃນການດຳລົງຊີວິດ. ແຕ່ບຸກຄົນເຫຼົ່ານີ້ຈະປະສົບຜົນສຳເລັດໃນລະດັບໂລກຫຼາຍສ່ຳໃດ, ແຕ່ສຸດທ້າຍ ຕອນຈົບຂອງເລື່ອງກໍຄືຄວາມຕາຍ, ຈຶ່ງເຮັດໃຫ້ເຫັນວ່າ ເຖິງໃຜຊິໃຫຍ່ສ່ຳໃດ ກໍບໍ່ມີໃຜໃຫຍ່ກວ່າໂລງສົບຂອງຕົວເອງໄປໄດ້. ເສັ້ນທາງແຫ່ງຊີວິດລ້ວນສິ້ນສຸດລົງທີ່ຄວາມຕາຍ, ຈຶ່ງເຮັດໃຫ້ພະທຳມະໄຊໂຍ ສະໄໝໄວລຸ້ນທ່ຽວເສາະສະແຫວງຫາຄຳຕອບຂອງຊີວິດວ່າ ຄົນເຮົາເກີດມາເຮັດຫຍັງແທ້? ເຫດຜົນໃນການມີຊີວິດຢູ່ຂອງສິ່ງທີ່ມີຊີວິດຄືຫຍັງ? ເດັກໄວລຸ້ນຊື່ວ່າໄຊຍະບູນ ຈຶ່ງໄດ້ຫາຄຳຕອບຈາກຄູບາອາຈານສາຍທຳມະວ່າ ຄົນເຮົາເກີດມາເຮັດຫຍັງ? ຕາຍແລ້ວໄປໃສ? ນະລົກສະຫວັນມີແທ້ຫຼືບໍ່? ໄດ້ຮັບຄຳຕອບວ່າ ບໍ່ຮູ້ແດ່ ບໍ່ເຂົ້າໃຈແດ່ ມີແດ່ ເພາະພະໄຕປິດົກຂຽນໄວ້ແດ່ວ່າ ສະຫວັນຢູ່ທີ່ເອິກ ນະລົກຢູ່ທີ່ໃຈ. ບາງທີກໍວ່າ ເປັນໄວລຸ້ນຢູ່ ຊິສົນໃຈໄປເຮັດຫຍັງ? ຈົນມື້ໜຶ່ງ ໄດ້ໄປອ່ານໜັງສືວິປັດສະນາບັນເທີງສານ ໄດ້ຂຽນເຖິງການປະຕິບັດທຳ ໃນວິຊາທຳມະກາຍໄດ້ກ່າວວ່າ ພະອະລະຫັນຢູ່ໃນໂຕ, ຈຶ່ງເກີດຄວາມສົນໃຈເປັນຢ່າງຍິ່ງ, ຈຶ່ງໄດ້ເດີນທາງໄປວັດປາກນ້ຳພາສີຈະເລີນ, ເຊິ່ງຫຼວງປູ່ສົດ ເພິ່ນເປັນຕົ້ນກຳເນີດການປະຕິບັດທຳໃນວິຊາທຳມະກາຍ, ເຊິ່ງຕອນນັ້ນເພິ່ນໄດ້ມໍລະນະພາບໄປແລ້ວ. ພະທຳມະໄຊໂຍ ເຊິ່ງຕອນນັ້ນເປັນພຽງໄວລຸ້ນ ມ.ປາຍ ຈາກໂຮງຮຽນສວນກຸຫຼາບ ໄດ້ນຳຫາສິດທີ່ໄດ້ອະພິນຍາຂອງຫຼວງປູ່ສົດ ຄືແມ່ຊີຈັນ, ຈຶ່ງໄດ້ເຂົ້າໄປກາບແມ່ຊີຈັນ ແລ້ວຖາມຄຳຖາມເກົ່າວ່າ ຄົນເຮົານັ້ນເກີດມາເຮັດຫຍັງ? ຕາຍແລ້ວໄປໃສ? ນະລົກສະຫວັນມີແທ້ຫຼືບໍ່? ແຕ່ຄຳຕອບທີ່ໄດ້ຮັບຈາກແມ່ຊີຈັນ ກັບເຮັດໃຫ້ເດັກໜຸ່ມໄຊຍະບູນຕ້ອງປະຫຼາດໃຈຢ່າງຫຼວງຫຼາຍ. ແມ່ຊີຈັນຕອບວ່າ ນະລົກສະຫວັນມີແທ້, ຍາຍໄປມາແລ້ວ. ເຈົ້າຈະໄປບໍ່? ດຽວຍາຍສອນໃຫ້, ແລ້ວເຮົາໄປນຳກັນ. ເປັນຄັ້ງທຳອິດໃນຊີວິດທີ່ເດັກໜຸ່ມໄຊຍະບູນໄດ້ພໍ້ຜູ້ທີ່ສາມາດປະຕິບັດທຳ ຈົນສາມາດພິສູດຄຳສອນເລື່ອງພົບພູມຫຼັງຄວາມຕາຍ ທີ່ພະພຸດທະເຈົ້າໄດ້ເວົ້າໄວ້ໃນພະໄຕປິດົກ. ມັນເປັນຈຸດເລີ່ມຕົ້ນໃຫ້ພະທຳມະໄຊໂຍ ໄດ້ເຂົ້າສູ່ການລົງມືປະຕິບັດທຳຢ່າງຈິງຈັງ ເພື່ອພິສູດຄຳສອນຂອງພະພຸດທະເຈົ້າ, ເພື່ອຫາແກ່ນແທ້ຂອງຊີວິດ. ນັບເປັນຊ່ວງເວລາທີ່ມີຄວາມສະຫງົບສຸກໃນຊີວິດຊ່ວງໜຶ່ງຂອງພະທຳມະໄຊໂຍ ທີ່ໄດ້ມາຮຽນສະມາທິ ປະຕິບັດທຳກັບຄຸນຍາຍຈັນ ທີ່ວັດປາກນ້ຳພາສີຈະເລີນທຸກໆມື້ ຕັ້ງແຕ່ຮຽນປີ 1 ມະຫາວິທະຍາໄລກະເສດສາດຈົນຈົບປີ 4. ເມື່ອຈົບການສຶກສາ, ເພິ່ນໄດ້ບວດເປັນພະທີ່ວັດປາກນ້ຳພາສີຈະເລີນ, ໂດຍມີສົມຍານາມວ່າ ທຳມະໄຊໂຍ, ແປວ່າ ຜູ້ຊະນະໂດຍທຳ. ຫຼັງຈາກພະທຳມະໄຊໂຍບວດແລ້ວ, ໄດ້ຄິດວ່າຄຳສອນຂອງພະພຸດທະເຈົ້າຈະພິສູດໄດ້ມີພຽງທາງດຽວ ຄືການລົງມືນັ່ງສະມາທິປະຕິບັດທຳດ້ວຍໂຕເອງ. ເພາະຈະມານັ່ງຖຽງກັນກໍຈະບໍ່ມີວັນຈົບສິ້ນ. ເຮົາຈະມາຫາຫົນທາງເຮັດໃຫ້ຄົນຫັນມາສົນໃຈທຳມະ, ເຂົ້າວັດ, ສູດມົນ, ນັ່ງສະມາທິ ໃຫ້ໄດ້ຄັ້ງລະລ້ານຄົນ, ເພາະທົ່ວໂລກຍັງມີອີກຫຼາຍທີ່ບໍ່ເຄີຍໄດ້ຍິນໄດ້ຟັງທຳມະຂອງພະພຸດທະເຈົ້າ. ແຕ່ລະມື້ມີຄົນເຂົ້າຫາອະບາຍະມຸກ ທັງເຫຼົ້າ, ຢາສູບ, ຢາເສບຕິດ, ການພະນັນ ຫຼາຍລ້ານຄົນ, ແຕ່ຄົນເຂົ້າມາປະຕິບັດທຳກັບມີໜ້ອຍ, ວັດຮ້າງຫຼາຍຂຶ້ນທຸກບ່ອນ. ພະພຸດທະສາສະໜາຈະຕ້ອງບໍ່ຫຼຸດລົງໃນຍຸກເຮົາ. ເຮົາຈະບໍ່ຍອມໃຫ້ພະພຸດທະສາສະໜາຕ້ອງສູນຫາຍໃນຕອນທີ່ເຮົາຍັງມີຊີວິດຢູ່. ເຮົາຈະເຮັດໃຫ້ພະພຸດທະສາສະໜາແຜ່ຂະຫຍາຍ ແລະ ຍິ່ງໃຫຍ່ ຄືດັ່ງຍຸກສະໄໝທີ່ພະພຸດທະເຈົ້າຍັງມີພະຊົນຊີບຢູ່. ດ້ວຍເປົ້າໝາຍທີ່ຍິ່ງໃຫຍ່, ບໍ່ແມ່ນພຽງແຕ່ຄວາມຝັນຂອງພະທຳມະໄຊໂຍ ຈຶ່ງທຸ່ມເທທຸກສິ່ງທຸກຢ່າງ ເພື່ອໃຫ້ພຸດທະສາສະໜາເຜີຍແຜ່ໄປທົ່ວໂລກ ໃຫ້ໄດ້ທັນກ່ອນທີ່ຕົວເພິ່ນເອງຈະໝົດລົມຫາຍໃຈ.